ລາບໄກ່ ລາບໄກ່ ລາບເປັດ ຄັກແລ້ວພີ່ນ້ອງເອີຍ. ໂອ້ ລາບໄກ່ກໍມີດິບນຳບໍ່? ໂອ້ ຫາກະເຫັນເດ້ນີ້ພີ່ນ້ອງເອີຍ ເຮົາຫາກເຫັນໄດ໋ ສ່ວນຫຼາຍມີແຕ່ລາບປາ ເຄີຍກິນຢູ່ ລາບໄກ່ດິບພ້ອມ. ເອົາ ພີ່ນ້ອງເອີຍເນາະ ເປີດພາບມາອີກ ບັດນີ້ເຮົາກໍຍັງຢູ່ບ້ານໜອງຫອຍເນາະ ຫຼືວ່າບ້ານນ້ອງວັນໄຊສາຍຊິ້ງເຮົາ ພີ່ນ້ອງເອີຍ ທີ່ບ່າວຕຽງພາໄປເດີລ່ອງເດີລ່ອງ ທ່ຽວໄປທ່ຽວມາຈົນ 8-9 ເດືອນແລ້ວມັ້ງ ພີ່ນ້ອງເອີຍ ພານ້ອງເພິ່ນໄປຮັກສາຢູ່ໂຮງພະຍາບານສີນະຄະລິນ ຂອນແກ່ນນະ ພີ່ນ້ອງເນາະ. ຫຼາຍລອບຫຼາຍເລົ່າແຮງ 10 ກວ່າລອບແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນຄ່ອຍຄ່ຳລົງແລງ ຕອນນີ້ກໍຕອນແລງໆແລ້ວພີ່ນ້ອງເອີຍເນາະ. ເພິ່ນກໍກຳລັງໜຶ້ງເຂົ້າໜຶ້ງນ້ຳ ຕຽມພາເຂົ້າພາປາ ອັນນີ້ເພິ່ນກໍເຮັດດອງ ຕຽມເຮັດດອງມື້ອື່ນວ່າຊັ້ນພີ່ນ້ອງເອີຍ. ແຕ່ວ່າທາງຍາດຕິພີ່ນ້ອງເພິ່ນກໍມາຮ່ວມກັນເນາະ ຊ່ອຍວຽກຊ່ອຍງານ ແລ້ວກໍເພິ່ນກໍແຕ່ງພາເຂົ້າພາປາມາສູ່ບ່າວຕຽງກິນພ້ອມ. ມື້ນີ້ບ່າວຕຽງກໍມາຫຼິ້ນມາຫາເພິ່ນພີ່ນ້ອງເອີຍເນາະ ກໍເລີຍມີໂອກາດພີ່ນ້ອງເອີຍ ທັງມື້ນີ້ກໍບ່າວຕຽງເອົາໂລນມາພ້ອມພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຄືຊິຢາກເຫັນວ່າມັນເປັນແບບໃດເດ້ວ່າຊັ້ນພີ່ນ້ອງ FC ກໍຄືຊິຢາກເບິ່ງຫັ້ນນະພີ່ນ້ອງເອີຍ ວ່າໝູ່ບ້ານໜອງຫອຍນີ້ ບ້ານນ້ອງສິງໄຊ ຫຼືວ່າບ້ານນ້ອງວັນໄຊນີ້ ມັນເປັນແບບໃດ ມັນຢູ່ຈັ່ງໃດ ມັນຢູ່ຕິດປ່າຕິດດອນ ຫຼືວ່າຕິດໂຄກ ຫຼືຕິດທົ່ງໄຮ່ທົ່ງນາພີ່ນ້ອງເອີຍ. ມື້ນີ້ບ່າວຕຽງເອົາໂດຣນມາເນາະ ກະຊິບິນໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ວ່າບ້ານເພິ່ນນີ້ຕັ້ງຢູ່ແບບໃດເນາະພີ່ນ້ອງເນາະ. ເປັນທີ່ເນີນສູງ ຫຼືວ່າທີ່ລາບ ຫຼືວ່າໝ່ອງດິນພຽງ ຫຼືວ່າເປັນແນວໃດພີ່ນ້ອງເອີຍ ກະໄປເບິ່ງໄປຊົມນຳກັນເນາະ ບ້ານໜອງຫອຍພີ່ນ້ອງເອີຍ. ເອົາລະ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ບ່າວຕຽງກະຊິພາພີ່ພານ້ອງໄປເບິ່ງພາບມຸມສູງເນາະ ຂອງບ້ານໜອງຫອຍພີ່ນ້ອງເອີຍ ເມືອງອາດສະພັງທອງ ແຂວງສະຫວັນນະເຂດ ກໍຄືບ້ານນ້ອງວັນໄຊສາຍຊິ້ງເຮົານັ້ນເອງ ພໍ່ແມ່ພີ່ນ້ອງເອີຍ. ເພື່ອບໍ່ເປັນການເສຍເວລາເນາະ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ໄປ ຂຶ້ນໄປກັນເລີຍພີ່ນ້ອງ ໄປ. ຈາກທີ່ເຮົາເອົາໂດຣນຂຶ້ນໄປບິນໃຫ້ພີ່ໃຫ້ນ້ອງເບິ່ງ ພາບມັນກະອາດຈະບໍ່ແຈ່ມແຈ້ງຄືຕອນກາງເວັນ ເພາະວ່າມັນເລີ່ມຄ່ຳໆແລ້ວ ມັນກະສະຫຼົວໆ ພີ່ນ້ອງເອີຍ. ຕອນນີ້ລົມມັນແຮງໆນີ້ເນາະ ລົມກໍຄ່ອນຂ້າງທີ່ຈະແຮງ ພີ່ນ້ອງເອີຍ ມັນກໍບິນຍາກແດ່ຈັກໜ້ອຍນະ ພີ່ນ້ອງເນາະ. ກະພື້ນທີ່ກະຕັ້ງຢູ່ພື້ນທີ່ລາບລຽບ ຫຼືວ່າພື້ນທີ່ພຽງຫັ້ນແຫຼະເນາະ. ອ້ອມຮອບນີ້ກະມີແຕ່ທົ່ງໄຮ່ທົ່ງນາ ພີ່ນ້ອງເອີຍ ປ່າກໍບໍ່ຄ່ອຍມີແລ້ວ ມີແຕ່ທົ່ງນາຊະເປັນສ່ວນໃຫຍ່ ພີ່ນ້ອງເອີຍເນາະ. ກໍຖືວ່າເປັນພາບທີ່ວ່າເປັນໝູ່ບ້ານທີ່ແບບວ່າຕັ້ງຢູ່ຫ່າງໄກຈາກໃນເມືອງ ແຕ່ກໍບໍ່ແມ່ນບ້ານນ້ອຍ ບໍ່ແມ່ນບ້ານໃຫຍ່ ເປັນໝູ່ບ້ານກາງໆ ລາວໆ 40-50 ຫຼັງຄາເຮືອນ ພີ່ນ້ອງເອີຍ. ຖືວ່າເປັນໝູ່ບ້ານທີ່ແບບຢູ່ແລ້ວສະຫງົບສຸກເນາະ ບໍ່ວຸ່ນວາຍ ຫ່າງໄກຈາກໃນເມືອງ ພີ່ນ້ອງເອີຍ ຖືວ່າອົບອຸ່ນດີເນາະ ພີ່ນ້ອງເນາະ. ແຕ່ພີ່ນ້ອງໄດ້ຜ່ານໄປຜ່ານມາ ກະໄດ້ມາແວະມາຫຼິ້ນມາຫາທາງຄອບຄົວນ້ອງວັນໄຊ ກະຢູ່ນີ້ແຫຼະ ພີ່ນ້ອງເອີຍ. ຕອນນີ້ເພິ່ນກະໂຕ ແຕ່ງພາເຂົ້າພາປາມາສູ່ກິນເນາະ. ສະບາຍດີເດີພໍ່ຕູ້ອີກລອບໜຶ່ງ ພີ່ນ້ອງ ລອບຄ່ຳໆ. ປາໂທ້ ເອົາລົງມືກ່ອນໂລດໃດ໋. ອໍ ຖ້າບ່າວຫັ້ນແຫຼະ ພີ່ນ້ອງເອີຍ. ເພິ່ນໄດ້ຫຍັງມາສູ່ກິນມື້ນີ້? ລາບໄກ່ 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 ລາບເປັດ ຄັກແລ້ວ ພີ່ນ້ອງເອີຍ. ຕົວນີ້ດິບ ຕົວນີ້ຂົ້ວແລ້ວ. ໂອ້ ລາບໄກ່ກໍມີດິບນຳບໍ່? ໂອ້ ຫາກະເຫັນເດ້ນີ້ ພີ່ນ້ອງເອີຍ. ເຮົາຫາກະເຫັນເດ້ ສ່ວນຫຼາຍມີແຕ່ລາບປາ ເຄີຍກິນຢູ່ ລາບໄກ່ດິບພ້ອມ. ເອົາ ຊັ້ນພີ່ນ້ອງເອີຍ ຂໍຕົວກິນເຂົ້າກິນນ້ຳນຳທາງພໍ່ຕູ້ ທາງຄອບຄົວນ້ອງວັນໄຊກ່ອນ ດຽວກະກັບ ມັນຄ່ຳມັນມືດແລ້ວ. ຖ້າເປັນຈັ່ງໃດກະຄອມເມັນຢູ່ໃຕ້ຄລິບ ພີ່ນ້ອງເອີຍເນາະ. ພໍ່ຕູ້ກັບທາງອ້າຍເພິ່ນເຄີຍເຫັນຢູ່ບໍ່ ບ້ານເຈົ້າຂອງຢູ່ສູງໆ ຂຶ້ນຖ່າຍໆ ມັນມີໃຜຖ່າຍບໍ່? ບໍ່ເຄີຍເຫັນ. ໂອ້ ດຽວຖ້າເບິ່ງເດີຊັ້ນເດີ ດຽວຊິເອົາລົງ. ບິນແລ້ວບໍ່? ບິນແລ້ວ ຮຽບຮ້ອຍແລ້ວ. ຖ່າຍໃຫ້ເບິ່ງວ່າມັນຢູ່ແບບໃດຈັ່ງໃດນະ FC ເພິ່ນກໍຢາກຮູ້ຢາກເຫັນ ເພິ່ນວ່າຕັ້ງຢູ່ແບບໃດ ຢູ່ຈັ່ງໃດ ໝູ່ບ້ານນັ້ນນະ ພີ່ນ້ອງເອີຍ. ເປັນບ້ານບ່າວຕຽງ ເນາະ ສູງໆ ໂອ້ ເອົາ ໂອເຄ ພີ່ນ້ອງເອີຍເນາະ ກະບ່າວຕຽງກະຂໍຕົວກິນເຂົ້າກິນນ້ຳ ແລ້ວກະຊິກັບກ່ອນ. ບັດນີ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ເປັນແນວໃດກະຄອມເມັນຢູ່ໃຕ້ຄລິບເດີ ພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີພີ່ນ້ອງເອີຍ ສະບາຍດີແນ່ບັກເທິກ ສະບາຍດີ FC ແນ່. ໂດຍ ໄປ ຄ່ຳແລ້ວພີ່ນ້ອງເອີຍ ບາຍບາຍ.